ມາຕໍ່ທີ່ສູນຄະນິດຄິດໄວ ສະມາດແມັດ ພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ໄດ້ຈັດການແຂ່ງຂັນຄະນິດຄິດໄວຊິງແຊ້ມນະຄອນຫຼວງວຽງຈັນຄັ້ງທີ 5. ສຳລັບການແຂ່ງຂັນຄະນິດຄິດໄວຈັດຂຶ້ນໃນວັນທີ 22 ກັນຍາ 2019 ຢູ່ທີ່ນະຄອນຫຼວງວຽງຈັນ, ເຊິ່ງມີນັກຮຽນເຂົ້າຮ່ວມແຂ່ງຂັນທົ່ວປະເທດຈຳນວນ 417 ຄົນ. ທ່ານ ສຸລະໄຊ ຈົງຈິດໄພສານ ຜູ້ອຳນວຍການສູນຄະນິດຄິດໄວ ສະມາດແມັດ ໄດ້ກ່າວວ່າ ການຈັດການແຂ່ງຂັນໃນຄັ້ງນີ້ເປັນການສົ່ງເສີມໃຫ້ແກ່ເຍົາວະຊົນລາວໄດ້ມີຄວາມສົນໃຈ ແລະ ເຫັນເຖິງຄວາມສຳຄັນຂອງຄະນິດສາດ, ທັງເປັນການວັດໄອຄິວ ແລະ ມັນສະໝອງຂອງນ້ອງໆນັກຮຽນ ທີ່ມີການພັດທະນາທັກສະ, ເອົາໃຈໃສ່ ແລະ ຮັກສາໃນການຮຽນວິຊາຄະນິດສາດຫຼາຍຂຶ້ນ. ພ້ອມທັງເປັນການຝຶກທັກສະຄວາມສາມາດ ແລະ ພັດທະນາຄວາມພ້ອມຂອງເຍົາວະຊົນລາວ ໃຫ້ມີສັກກະຍະພາບເທົ່າທຽມກັບພາກພື້ນ ແລະ ສາກົນ ແລະ ໃຫ້ເຕີບໃຫຍ່ທາງດ້ານກຳລັງແຮງອັນສຳຄັນໃນການພັດທະນາປະເທດຊາດໃນອະນາຄົດ. ການແຂ່ງຂັນແມ່ນໄດ້ແບ່ງອອກເປັນສີ່ລະດັບຄື ລະດັບ A ອາຍຸ 5 ຫາ 7 ປີ, ລະດັບ B ອາຍຸ 7 ຫາ 9 ປີ, ລະດັບ C ອາຍຸ 9 ຫາ 11 ປີ ແລະ ລະດັບ D ອາຍຸ 11 ຫາ 15 ປີ. ຜ່ານການແຂ່ງຂັນ ຜົນປາກົດວ່າການແຂ່ງຂັນອັນດັບ A ຊະນະເລີດທີໜຶ່ງ ນາງ ຈັນສຸດາ ວັນນະລາດ, ອັນດັບສອງ ນາງ ລັດສະໝີ ວັນຄາລັກ ແລະ ອັນດັບສາມ ທ້າວ ທິລະເດດ ລັດຕະນະມຸງຄຸນ. ລະດັບ B ຊະນະເລີດທີໜຶ່ງ ທ້າວ ກິດຕິພົນ ສີໄກສອນ, ອັນດັບສອງ ທ້າວ ຄຳມຸງຄຸນ ລໍບຸນແອງ ແລະ ອັນດັບສາມ ທ້າວ ນົບພະດົນ ວໍລະບຸດ. ລຳດັບ C ຊະນະເລີດອັນດັບໜຶ່ງ ນາງ ນັນທະນາພອນ ປະວົງວຽງຄຳ, ອັນດັບສອງ ນາງ ທິບພະສອນ ຈັນທະເພັງ ແລະ ອັນດັບສາມ ນາງ ແກ້ວທັນວາ ອ່ອນລັດບຸນມີ ແລະ ລະດັບ B ຊະນະເລີດທີໜຶ່ງ ທ້າວ ນັດທະໄຊ ວົງໄຊຍາ, ອັນດັບສອງ ນາງ ວຽງສະຫວັນ ບົວລິວົງ ແລະ ອັນດັບສາມ ນາງ ສອມາລີ ຂັນຈະເລີນ. ສຳລັບຫຼັກສູດຄະນິດຄິດໄວ ສະມາດແມັດ ແມ່ນເປັນຄະນິດສາດທາງເລືອກແນວຄິດຂະແໜງໜຶ່ງ ທີ່ຮຽນໂດຍການສ້າງພາບແຫ່ງຈິນຕະນາການ ໂດຍໃຊ້ລູກຄິດໃນມັນສະໝອງ ໃນການໃຊ້ຄວາມຄິດເພື່ອຄິດໄລ່ເລກ ເປັນການພັດທະນາສັກກະຍະພາບໃນມັນສະໝອງ, ທັງເປັນການປັບຄວາມສົມດຸນໃນມັນສະໝອງເບື້ອງຊ້າຍ ແລະ ເບື້ອງຂວາ ໃຫ້ມີຄວາມເທົ່າທຽມກັນ ຫຼືວ່າສະເໝີກັນ, ເປັນການສ້າງຄວາມກ້າຫານ, ກ້າສະແດງອອກໃຫ້ແກ່ນັກຮຽນ, ມີຄວາມເຊື່ອໝັ້ນໃນແກ່ຕົນເອງ, ທັງເປັນການປັບລະບົບຄວາມຄິດທີ່ມີເຫດມີຜົນ, ລວມເຖິງຝຶກປະສາດສຳຜັດດ້ານຄວາມຄິດ ແລະ ດ້ານການເຄື່ອນໄຫວ, ການຟັງ, ພ້ອມທັງສົ່ງຜົນໃຫ້ແກ່ນັກຮຽນສາມາດຮຽນດີຮຽນເກັ່ງຂຶ້ນເທື່ອລະກ້າວ.